ບາຍດີທ່ານຜູ້ຊົມ, ມື້ນີ້ມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍ. ມື້ນີ້ເພັດຊິພາທຸກຄົນໄປກິນຍຳໝາກມ່ວງ ແຊບໆເນາະ, ຍຳໝາກມ່ວງ. ຜັກແກ້ມກໍມີແຕ່ໃບນາງເລີດ ຊິແຫ້ງເນາະ. ກິນເຂົ້າກ່ອນ ຮອງທ້ອງ ຮອງທ້ອງໄວ້ເນາະ ຢ້ານເຈັບກະເພາະ. ມາເດີເນາະ ເຂົ້າໜຽວເນາະ ກິນກັບຍຳໝາກມ່ວງ ມ່ວງກະຊໍບ້ານເຮົານັ້ນແຫຼະ. ເບິ່ງກ່ອນ ຊີມ. ກິນເຂົ້າໃສ່ມ່ວງນະ. ມ່ວງກໍມັກໜ້ອຍໃຫຍ່ຮະ. ກິນເຂົ້າ ຢ້ານເຈັບກະເພາະ ຊົມ. ຖ່າຍທາງໃນບ້ານ ທາງນອກບ້ານຝົນຕົກ ອອກບໍ່ໄດ້. ຝົນກຳລັງຕົກຢູ່ດຽວນີ້ນະ. ຄັກ. ຜັກນາງເລີດ ແກ້ມເຂົ້າທ່າພີ່ນ້ອງ ແຊບຢູ່ເດ້. ຊົມ. ທັງສົ້ມທັງເຜັດ. ສົ້ມ ສອງວັດ ສອງວັດ ອັນນີ້ເນາະ. ສົ້ມໜາພີ່ນ້ອງ. ຕຳນີ້ກໍໃສ່ນ້ຳຕານຫຼາຍເນາະ ນ້ຳຕານຊາຍ ບອກສົ້ມໂພດ. ມາເດີພີ່ນ້ອງເດີ. ຄຳໃຫຍ່ໆໂລດ ກ້ອງກໍບໍ່ແຈ້ງເດ້ເນາະ ມັນບໍ່ໂຟກັສເນາະ. ສົ້ມ. ກິນກັບຍຳມ່ວງ. ໝາກມ່ວງກໍມີແຕ່ໝາກມ່ວງອັນນີ້ເນາະ ເວລາເຮົາຍຳມັນຈຶ່ງແຊບເນາະ. ເວລາເຮົາກິນສົ້ມ ມັນບໍ່ຂິວເນາະ ໝາກມ່ວງກະຊໍ ກະຊໍບ້ານເຮົານັ້ນແຫຼະ. ຖ້າເປັນໝາກມ່ວງອື່ນມັນຈະຂິວໆແດ່ໜ້ອຍໜຶ່ງ. ສົ້ມພີ່ນ້ອງເອີຍ. ເອົາ ກິນນຳກັນເນາະ ມາເດີເນາະ. ສົ້ມສຸດຍອດ. ນະ ເບິ່ງເນາະ ໝາກມ່ວງມີໜ່ວຍໃຫຍ່. ອັນນີ້ແມ່ນລົງມາ ມັນຕົກແຕກ. ສົດມາກພີ່ນ້ອງເອີຍ. ເອົາເນາະ ກິນໃຫ້ໝົດເນາະ ຍັງໜ້ອຍໜຶ່ງ. ສົ້ມແຮງພີ່ນ້ອງເອີຍ ສົ້ມ ສົ້ມ ສອງວະ ສອງວະ ກິນອັນນີ້. ສົ້ມແຮງພີ່ນ້ອງ. ນີ້ກໍເຮັດຍຳໝາກມ່ວງໃຫ້ພີ່ໆທຸກຄົນໄດ້ເບິ່ງເນາະ. ບໍ່ມີຫຍັງຫຼາຍ ຄລິບນີ້ກໍຈົບລົງພຽງເທົ່ານີ້ເນາະ. ຂອບໃຈທີ່ຜູ້ໃຫ້ການຕິດຕາມ ແລ້ວກໍເຂົ້າໄປກົດໄລ ກົດແຊ ກົດ Subscribe ໃຫ້ແດ່ເນາະ. ຄລິບນີ້ກໍຈົບລົງພຽງເທົ່ານີ້ເນາະ. ຂອບໃຈຫຼາຍເນາະທຸກຄົນເນາະ. ບາຍບາຍ. ສົ້ມ ສົ້ມ.